ໄດ້ຫຍັງ? ຕຳບັກຫຸ່ງ ຕຳບັກມ່ວງ ເຂົາຮຽກບັກມ່ວງ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະຊິພາກັນໄປຕະຫຼາດຍາມມື້ແລງພີ່ນ້ອງ ຕະຫຼາດພຸ້ນ ໜ້າປາກຊອຍພຸ້ນແຫຼະພີ່ນ້ອງ. ມື້ນີ້ກະວັນຢຸດ ມື້ນີ້ກະຊິອອກໄປຊື້ກັບເຂົ້າ. ກິນຫຍັງເຮົາມື້ນີ້ສອງຄົນ? ຍັງບໍ່ຮູ້ ບໍ່ຮູ້ວ່າຊິກິນຫຍັງພີ່ນ້ອງ. ກັບເຂົ້າກະຫຼາຍໆ ແຕ່ບໍ່ຮູ້ວ່າຊິກິນຫຍັງວ່າຊີ້ນະ. ຢູ່ໃນເມືອງກະແບບຊີ້ແຫຼະພີ່ນ້ອງ ຢາກ ກະຊິບໍ່ ບາງທີກະ ຕຳບັກຫຸ່ງ ບາງທີກະຄິດຢາກອາຫານແບບບ້ານເຮົາເນາະ ແບບວ່າແກງໜໍ່ໄມ້ ແກງເຫັດ ຈັ່ງຊີ້ນະ ສົດໆ ຢູ່ບ້ານຈັ່ງຊີ້ນະ. ແຕ່ວ່າມັນກະເປັນໄປບໍ່ໄດ້ເນາະ ຢູ່ໃນເມືອງອະ ມັນຄ່ອຍຄ່ຳຍາມແລງແລ້ວພີ່ນ້ອງ. ຊີວິດໃນເມືອງໃຫຍ່ເຮົາສອງຄົນປະມານນີ້ແຫຼະພີ່ນ້ອງ ຫາເງິນຢູ່ປະເທດໄທເນາະ. ຄ່ອຍຄ່ຳຍາມແລງແບບຊີ້ນະ ຄິດຮອດບ້ານ ຄິດຮອດບ້ານບໍ່ເຮີ້ຍ? ສູ້ໆ ສູ້ໆ ເອົາ ເຂົາບໍ່ໃຫ້ຊູສອງນິ້ວ ສູ້ໆ ນີ້ ເຂົາບໍ່ໃຫ້ຊູສອງນິ້ວ ເປັນຫຍັງ? ເຂົາຊິສະແກນ ພວກນັ້ນສະແກນນິ້ວ. ໂອ້ຍ ສະແກນບໍ່ທັນດອກນີ້ ສູ້ໆ. ນີ້ແຫຼະພີ່ນ້ອງ ຄ່ອຍຄ່ຳຍາມແລງກະຄິດຮອດບັນຍາກາດຢູ່ບ້ານເຮົາວ່າຊີ້ນະ ກະອົດເອົານີ້ແຫຼະ ຄິດຮອດບ້ານກະໄດ້. ຫຼັກໆກະຄືນີ້ແຫຼະ ມະນຸດເມຍພີ່ນ້ອງ ຄິດຮອດລູກ. ບ້ານນະບໍ່ປານໃດດອກ ຄິດຮອດລູກຫຼາຍກວ່າເພິ່ນນະ. ເຂົ້າໃຈແຫຼະເນາະ ພໍເຮົາມີລູກມີຫຍັງ ເຮົາກະຄິດຮອດລູກ ຄິດຮອດແບບຢູ່ບ້ານເຮົາຈັ່ງຊີ້ນະ. ໃຫ້ແບບວ່າກັບເຂົ້າກັບນ້ຳ ຄ່ອຍຄ່ຳຍາມແລງແບບຊີ້ກະເຮັດກັບເຂົ້າກັບນ້ຳກິນແຫຼະພີ່ນ້ອງ ບ້ານເຮົາເນາະ. ແບບວ່າມັນກະມ່ວນໄປອີກແບບ ເສຍດາຍແຕ່ວ່າມັນບໍ່ມີວຽກເຮັດງານທຳ ແລະກະບໍ່ມີລາຍໄດ້ເນາະ ຢູ່ບ້ານເຮົາຊີ້ນະ. ຖ້າເກີດວ່າມີລາຍໄດ້ ມີວຽກເຮັດງານທຳ ກະຄົງຊິໄດ້ຢູ່ກັບຄອບຄົວ ຄົງທີ່ແບບໄດ້ຢູ່ກັບລູກຈັ່ງຊີ້ນະ. ຫຼັກໆຄືເຮົາກະຢາກກັບເມືອຢູ່ກັບລູກຫັ້ນແຫຼະພີ່ນ້ອງເນາະ ແຕ່ວ່າກະຍັງກັບບໍ່ໄດ້ດອກພີ່ນ້ອງເອີຍ ຍັງຕ້ອງຫາເງິນກ່ອນ ເພາະວ່າຢູ່ເມືອງໄທໂອກາດກະຫຼາຍກວ່າບ້ານເຮົາຈັ່ງຊີ້ນະ. ເພາະວ່າເຮົາຢູ່ຕາມບ້ານນອກ ຕາມຊົນນະບົດ ມັນກະຫາເງິນກະຄ່ອນຂ້າງທີ່ຈະຍາກ ມັນຫາແຕ່ພໍແບບວ່າໄດ້ຢູ່ໄດ້ກິນເນາະ ມັນບໍ່ແບບບໍ່ມີເງິນເກັບຄືມາຢູ່ເມືອງໄທຈັ່ງຊີ້ນະ. ຢູ່ເມືອງໄທກໍແບບວ່າສິ້ນເດືອນມາກະ ເຮົາກະມີເງິນເດືອນເນາະ ເຮົາກະພໍແບບວ່າມີເງິນເກັບເງິນຫຍັງແບບຊີ້ນະ. ແຕ່ພໍຢູ່ບ້ານເຮົານີ້ ສິ້ນເດືອນມາມັນກະສິ້ນເດືອນຊື່ໆ ມັນກະບໍ່ມີເງິນເກັບຈັ່ງຊີ້ນະ. ກະເລີຍວ່າອົດເອົາກ່ອນ ຫາໄປກ່ອນເນາະ ອົດທົນເອົາ ກະສູ້ໆກັນໄປ ຫາກັນໄປນີ້ແຫຼະພີ່ນ້ອງເອີຍ. ໄປ ໄປພໍ້ກັນຢູ່ຕະຫຼາດເນາະ. ຮອດຕະຫຼາດແລ້ວ. ໂອ້ ມື້ນີ້ຕະຫຼາດຄົນຫຼາຍແທ້ ຕະຫຼາດຄົນຫຼາຍນີ້. ບັນຍາກາດໃນຕະຫຼາດເນາະ. ເບິ່ງກິນຫຍັງດີເຮົາ ກິນອີ່ຫຍັງດີ? ກິໂລໜຶ່ງ ແມ່ນຫຼື ນີ້ບໍ່ແມ່ນ ແລງທອດ. ໄປກິນຂະໜົມຫວານດີກວ່າ. ຂອງຫຼາຍໂພດ ເພິ່ນຊິກິນອັນນີ້. ກິນລູກຊິ້ນຍ່າງໄດ້ໄໝ? ໄດ້ ໄດ້ ຍ່າງເຕົາຖ່ານບໍ່? ມາ ເຮົາມາກິນລູກຊິ້ນດີກວ່າ ຊື້ລູກຊິ້ນຍ່າງ. ນີ້ ອັນນີ້ຜັກຟຣີ ແປງໃໝ່ ຊື້ຜັກຟຣີເນາະ ເນາະ ຄ່ະ ລາດເລີຍຈ້າ. ນີ້ຜັກອະໄລ? ຮະ? ນີ້ຜັກ ຜັກຫຍັງ? ຜັກຕູມ. ເອົາ ເອົາ ກຳລັງອະລ່ອຍ. ມາ ເຮົາມາກິນເຂົ້າໜຽວງົວ ເອົາກ່ອງໜຶ່ງເດີ. ນີ້ ນີ້ເຂົ້າໜຽວງົວ ນີ້ໝາກມ່ວງ ອັນນີ້ໝາກມ່ວງຫຍັງ? ມ່ວງຫຍັງນີ້? ອົກລ່ອງ ອົກລ່ອງເຫາະ? ອົກລ່ອງ. ເຂົ້າໜຽວງົວ. ໄປ ສັ່ງສົ້ມຕຳ ປູປາຮ້າ ຕຳປາ ນີ້ ສົ້ມຕຳ ຮ້ານນີ້ແຊບໆ. ເມຍເພິ່ນກຳລັງແບບໄປຊື້ເຂົ້າໜຽວ ກໍເລີຍສັ່ງສົ້ມຕຳ. ຈ່າຍເງິນແລ້ວບໍ່? ຈ່າຍເງິນດ້ວຍນະ. ຮະ? ຍັງບໍ່ໄດ້ຈ່າຍ. ເທົ່າໃດລະ? ຈັກບາດຄັບ? 40 40 ບາດ. ຂອບຄຸນຄັບ. ໄປ ກັບ. ນີ້ນະ. ໄປໄດ້ຫຍັງ? ຕຳບັກຫຸ່ງ. ເຂົ້າໜຽວໝາກມ່ວງ. ເຂົ້າໜຽວໝາກມ່ວງ. ໄປ ໄປ ເຮົາກັບ ກັບມາແຕ່ຕະຫຼາດແລ້ວພີ່ນ້ອງ ໄດ້ສົ້ມຕຳມາກິນ ໄດ້ສົ້ມຕຳມາກິນ ແລ້ວກະເຂົ້າໜຽວໝາກມ່ວງມາກິນ. ໄປເລີຍ ໄປເອົາ ແວະຮ້ານຄ້າແປັບໜຶ່ງ. ເອົາໂຄກແກ້ວໜຶ່ງຄ່ະ. ແວະຮ້ານຄ້າແປັບໜຶ່ງເນາະ ຢາກກິນຫຍັງເຢັນໆ ເພິ່ນນະ ກໍເລີຍແວະຮ້ານຄ້າ. ໄປ ບາດນີ້ມາຮອດແລ້ວກໍຊິໄດ້ຂຶ້ນໄປຫາກິນເຂົ້າກ່ອນພີ່ນ້ອງ. ນີ້ ວັນຢຸດກໍປະມານນີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍ. ມື້ອື່ນກໍລຸຍງານຄືເກົ່າພີ່ນ້ອງ. ລຸຍງານຄືເກົ່າອະໄລ ລຸຍງານຄືເກົ່າມື້ອື່ນເນາະ. ໄປ ວັນຢຸດມັນ ພໍ້ກັນຢູ່ຫ້ອງພຸ້ນແຫຼະ. ດຽວຂຶ້ນຫ້ອງກ່ອນພີ່ນ້ອງ ຮອດຫໍພັກແລ້ວ. ມາກິນເຂົ້ານຳກັນພີ່ນ້ອງ. ນີ້ກັບເຂົ້າເຮົາ ສົ້ມຕຳກັບເຂົ້າປຸ້ນ ຂະໜົມຈີນ. ກິນເຂົ້າ ກິນເຂົ້າເຈົ້າ ມາເດີເຈົ້າ ກິນເຂົ້າ. ມາພີ່ນ້ອງ ກິນເຂົ້າບັດນີ້ ຫຼັງຈາກທີ່ມາຈາກຕະຫຼາດແລ້ວ ມາກິນເຂົ້ານີ້ ເຂົ້າໜຽວແຊບໆ ສົ້ມຕຳ ຕຳບັກຫຸ່ງ. ໂອ້ ແມງວັນ ແມງວັນ ແມງວັນມາໃສອີກ? ມາແລ້ວບໍ່? ມັນໄດ້ກິນຫຍັງແມງວັນ? ຕຳບັກຫຸ່ງຕົວເນາະ. ໂອ້ ແຊບຢູ່ບໍ່? ແຊບ ຕຳບັກຫຸ່ງ. ກິນເຂົ້າປັກ ຂາດບໍ່ໄດ້ຄືສົ້ມຕຳນີ້ແຫຼະພີ່ນ້ອງເອີຍ. ບ້ານເຮົາເອີ້ນ ກິນຈັ່ງໃດກໍບໍ່ເບື່ອສົ້ມຕຳ. ຜັກບົວລະພາ ເອີ້ນບໍ່ໄດ້ຄືກັນໃດ. ບົວລະພາ. ຕະຫຼາດເຂົາເຈົ້າແຊບໆ ຮ້ານ ເປັນຮ້ານປະຈຳ ຮ້ານປະຈຳຂອງເຮົາ. ມັນກັບຜັກບົວລະພາມັນເຂົ້າກັນ ມັນຊິເຜັດເຂົ້າກັນເນາະ. ມັນກິນເຂົ້າໄວນະ ເຂົ້າໄວນະ. ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງ ບາດນີ້ຈະໄດ້ປິດຄລິບແລ້ວ. ຖ້າເກີດວ່າຖ່າຍຍາວມັນກໍຊິຍາວເກີນໄປເນາະ ດຽວພີ່ໆກໍຊິເບື່ອນະ. ເອົາໄວ້ພໍ້ກັນຄລິບໜ້າເນາະ. ຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ. ນີ້ກໍໄປແລ້ວ ສະຫວັດດີຄັບ.